3 ຊົ່ວໂມງເນາະ ເຮົາສົງນ້ຳໝົດໄປ 101 ຕຸກ ພໍ່ແມ່ພີ່ນ້ອງ. ກໍຄືຖ້າຫາກວ່າເຮົາເຮັດເປັນສອງຊັ້ນນະ ເຮົາຈະເອົາມາຢູ່ 120 ເນາະ ແຕ່ວ່າໂຕນີ້ຂາດໄປ 19 ຕຸກເນາະ ພໍ່ແມ່ພີ່ນ້ອງ. ກໍຄືບາງບ່ອນກໍຕິດໜີ້ ບາງບ່ອນກໍໄດ້ເງິນສົດເນາະ ກໍໄດ້ເງິນປະມານນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສະບາຍດີພໍ່ແມ່ພີ່ນ້ອງເນາະ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະມາພົບພໍ້ກັນໃນມື້ນີ້ເນາະ ເປັນຕອນເຊົ້າໆແລ້ວແຫຼະເນາະ ກະປະມານ 6 ໂມງປາຍໃນນະຕອນນີ້ເນາະ ຕອນເຊົ້າ 6 ໂມງເຊົ້າເນາະ. ກະດຽວບ່າວລີຈະພາພໍ່ແມ່ພີ່ນ້ອງໄປຮັບຊົມນຳກັນວ່າ ການສົງນ້ຳຂອງເຮົາຈະເປັນແນວໃດເນາະ ວ່າໃນການອອກໄປຖ້ຽວໜຶ່ງ ເຮົາຈະໄດ້ເງິນຫຼາຍປານໃດ ແລ້ວກະຈະລຳບາກສ່ຳໃດເນາະ. ກະໄປຮັບໄປຊົມນຳກັນ. ຕອນນີ້ຢູ່ທີ່ໜ້າໂຮງງານນ້ຳດື່ມ ກຳລັງຈະເອົານ້ຳຂຶ້ນເນາະ. ໄປເບິ່ງນຳກັນເນາະວ່ານ້ຳເຮົາຈະເອົາຂຶ້ນຈັກຖັງເນາະ. ຂັ້ນຕອນທຳອິດກໍຄືມາຮອດປຶບກໍລ້າງລົດກ່ອນເນາະ ລ້າງເຮືອນລົດ. ນີ້ ສະບາຍດີເລື່ອງ. ສະບາຍດີ. ໂອເຄ ຈຳສະບາຍດີ. ສະບາຍດີ. ພຸ້ນຍົກນ້ຳເນາະ ກຳລັງເອົາຂຶ້ນລົດ. ກໍຄືທຳອິດຫັ້ນລົດເຮົາຫັ້ນໃສ່ຮາວເຫຼັກ ໃສ່ເປັນສອງຊັ້ນເນາະ ແຕ່ຕອນນີ້ຫັ້ນມັນເປເນາະ ເອົາອອກໃຫ້ຊ່າງເພິ່ນແປງກ່ອນເນາະ. ຫຼັງຈາກນັ້ນກະຈຶ່ງຈະໄດ້ເອົາໃສ່ຕື່ມເທື່ອໜຶ່ງ. ກະເຮົາກະເອົາຂຶ້ນ. ໂອ້ຍ ມືມື່ນແທ້. ໂອ້ຍ ນີ້ ເອົາ ເອົາຄວາມແຮງ ຍົກສອງອັນແລ້ວນະ ແຊມແລ້ວພໍ່ແມ່ພີ່ນ້ອງ. ໂອເຄເນາະ ດຽວເຮົາຍົກນ້ຳຂຶ້ນກ່ອນ. ໂອເຄເນາະ ຕອນນີ້ເຮົາກະຂົນນ້ຳຂຶ້ນລົດເປັນທີ່ຮຽບຮ້ອຍເນາະ ໃນຈຳນວນທີ່ເຮົາຕ້ອງການ. ກະມານັບເບິ່ງນຳກັນວ່າ ເຮົາໄປຖ້ຽວໜຶ່ງມັນມີຈັກຕຸກເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ເນາະ 11 ຕຸກ. ສ່ວນມາທາງນີ້ມີຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ທັງໝົດເປັນຢູ່ 66 ຕຸກເນາະ ທາງລຸ່ມ. ສ່ວນທາງເທິງກະມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເນາະ. ທາງນີ້ມີ ໜຶ່ງ ສອງ ສາມ ສີ່ ຫ້າ ຫ້າ ເຈັດ 35 35 ບວກກັບ 66 ໄດ້ຢູ່ 101 ຕຸກເນາະ ທັງໝົດນະ. ໂອເຄ ດຽວເຮົາອອກເດີນທາງໄປສົງນ້ຳນຳກັນເນາະ. ກະໂອເຄ ພໍ່ແມ່ພີ່ນ້ອງ ກະຄືສຳເລັດໄປເຄສທີສອງ ໄດ້ຢູ່ສອງຕຸກ ແຕ່ວ່າໂຕເກົ່າອັນສອງຕຸກ ລວມທັງໝົດເປັນສີ່ຕຸກເນາະ ໄດ້ມາເປັນທີ່ຮຽບຮ້ອຍເນາະ. ກະບາງເທື່ອເພິ່ນກະບໍ່ຢູ່ເຮືອນ ເຮົາກະໄດ້ຈົດປະໄວ້ເນາະ ຖ້າເພິ່ນຢູ່ເຮົາຈຶ່ງເກັບນຳເພິ່ນແບບນີ້ຫັ້ນນະ. ໂອເຄ ເຮົາຈະເລາະສົ່ງໄປເລື້ອຍໆເນາະ. ໂອເຄເນາະ ເຮົາກະຂັບເຂົ້າມາຮອບໃນໝູ່ບ້ານເນາະ ກະຈະມີລູກຄ້າເຮົາຢູ່ນີ້ ເຮົາມາຕາມລູກຄ້າເຮົາເນາະ ກະຈະມີຢູ່ສອງຕຸກດ້ວຍກັນເນາະ. ແຕ່ກີ້ຫັ້ນເຫຼືອມຫັ້ນລົງສົ່ງຢູ່ເຮືອນນັ້ນເນາະ ຍັງບໍ່ມາເທື່ອ ຈະໄດ້ແບກໄປແບບນີ້ ພໍ່ແມ່ພີ່ນ້ອງເອີຍ. ກະຖືວ່າ ໂອ້ໂຫ ກ່ອນຈະໝົດລຳລົດໜຶ່ງເນາະ ບໍ່ແມ່ນຂອງທຳມະດາ. ຢູ່ນີ້ສອງຕຸກ. ເຮືອນນີ້ກໍເອົາ ພໍ່ແມ່ພີ່ນ້ອງ ເຮືອນນີ້ກໍກິນນ້ຳຂອງເຮົາ ເອົາມາຕື່ມອັນໜຶ່ງ. ນີ້ນ້ອງບໍ່ຕ້ອງດຶງ ຢູ່ນັ້ນມັນຂາດ ຂຶ້ນເມືອ ຍົກ. ຕຸກນັ້ນຕິ? ນັ້ນມັນເອື້ອຍ ຂອງເຂົາ ຕຸກເດ້ ສາມ ຕຸກເປົ່າ ຍັງ ຍັງຖອກຕິ? ຍັງຖອກອັນໜຶ່ງ ຕົວໜຶ່ງເອົາສອງອັນກໍ ອັນນີ້ສາມຕຸກ ມັນມີສີ່ຕຸກ ແລ້ວກະຍັງອັນໜຶ່ງບໍ່ໝົດເທື່ອ. ອໍ ສາມຕຸກ ທອນ 20,000 ກີບເນາະ ເພິ່ນໃຫ້ໃບ 50. ໄດ້ຫັ້ນອ້າຍອ່ະ ເອົາເລີຍ ຂອບໃຈ. ແລ້ວກໍມີຕຸກໜຶ່ງ ຄົບ 10,000 ກີບ. ໂອ້ ບໍ່ຫຼາຍ. ໂອເຄເນາະ ເຮົາເລາະຊົງຕອນເກັບມ້ຽນຕຸກກ່ອນ. ຢູ່ບ່ອນນີ້ອີກສາມຕຸກດ້ວຍກັນເນາະ. ອ້າວ ເຮືອນຫຼັງນີ້ພຸ້ນ ເຂົ້າມາຄວາມຍາກ ທາງເຮົາມານີ້ ວ້າໂທ້ ຈະນີ້ໄດ໋ເນາະ ເຂົ້າມາແຕ່ພຸ້ນເນາະ. ຂໍແຕ່ລູກຄ້າຢູ່ໃສ ໄດ້ໝົດ ສາມຕຸກເນາະ. ຕົວເກົ່າບໍ່ມີຕິ? ເບິ່ງກ່ອນເດີ ເບິ່ງກ່ອນເນາະ ເພາະວ່າ ນັ້ນ ກໍໜຶ່ງຕຸກ ມີໜຶ່ງຕຸກ ພໍດີເປັນສີ່ຕຸກທັງໝົດ 40,000 ຂອບໃຈ. ໂອ້ ເຮືອນເພິ່ນງາມ. ໂອເຄ ເຮົາເດີນທາງກັນຕໍ່ເລີຍ. ເຮົາກໍເລາະຊົງໄປເລື້ອຍໆເນາະ. ຢູ່ນີ້ມີສອງຕຸກ ແລ້ວກໍທາງນີ້ອີກເນາະ ສອງຕຸກ. ແນ່ ເປັນນ້ຳປະປາໄປໄນ. ເກັບເງິນພ້ອມ 20,000 ກີບ ສອງຕຸກເນາະ. ມາດູທາງນີ້ອີກ ກໍເຮົາຈະເຮັດແບບນີ້ເລື້ອຍໆເລີຍ ຈົນວ່ານ້ຳເຮົາໝົດເນາະ. ບໍລິການເຖິງທີ່ ພໍ່ແມ່ພີ່ນ້ອງ. ເສັ້ນທາງທີ່ເຮົາຈະໄປເນາະນີ້ ມາຮອດນີ້ມີຢູ່ສອງເສັ້ນ. ທາງເບື້ອງຂວາມືນີ້ ທາງນີ້ ປາດໂທ້ ຫຼັງໄປອີກໜ້ອຍໜຶ່ງ ທາງປູຢາງກໍໝົດແລ້ວເນາະ. ເຂົ້າມາເລີຍ ອຶບ. ເອົາໄວ້ທາງຫຼັງແບບນີ້. ຕອນນີ້ນ້ອງຈຳລໍຖ້າເອົາເງິນ. ສົ່ງນ້ຳພ້ອມ ເກັບເງິນພ້ອມເນາະ. ຖ້າຫາກວ່າບ່ອນໃດບໍ່ຢູ່ ເຮົາກໍໝາຍໄວ້ເນາະ. ບາງຄົນກໍຢູ່ ແຕ່ວ່າເພິ່ນມັກຈ່າຍເປັນເດືອນ ກໍໄດ້ຄືກັນເນາະ. ຈັກໜ່ອຍຈະໃຫ້ເບິ່ງເສັ້ນທາງທີ່ເຮົາຈະໄປເນາະ. ໂອ້ໂຫ ສຸດຍອດເລີຍ. ໄດ້ມາແລ້ວເນາະ ສອງຕຸກ ເບື້ອງລະສອງຕຸກຕະກີ້. ອັນນີ້ກໍຄືເປັນສະພາບເສັ້ນທາງທີ່ເຮົາເມືອເນາະ. ລະຫວ່າງບ້ານຕໍ່ບ້ານກໍຈະປະມານນີ້ໃນຊ່ວງລະດູຝົນ. ອໍໂທ້ ມື້ວານນີ້ເຮົາມາຕັດໄມ້ກໍມາທາງນີ້ ພໍ່ແມ່ພີ່ນ້ອງ ແລ້ວກໍເຫັນລົດຈັກເຂົາເຈົ້າໂລບມັນ. ປາດໂທ້ ສຸດຍອດທາງ. ເປັນແບບນີ້ໄປເນາະ ມັນເປັນຂຸມເລິກໆ ຕ້ອງໄດ້ຄ່ອຍໄປເນາະ ເພາະວ່າລົດເຮົາມັນບັນທຸກໜັກແດ່. ພຸ້ນແຫຼະ ອັນເຮົາຈະໄປນະ ເປັນເຮືອນສອງສາມຫຼັງ ຢູ່ເທິງພູດອຍພຸ້ນລະ. ສະພາບລົດເຮົາເນາະ ໜັກພໍສົມຄວນ. ຖ້າວ່າຍາມແລ້ງກະຈະມີຂີ້ຝຸ່ນ ຖ້າຍາມຝົນກະມີຂີ້ຕົມ ປະມານນີ້ເນາະ ເປັນຫຼຸມເປັນບໍ່ ພໍ່ແມ່ພີ່ນ້ອງເອີຍ. ປາໂທ້ ໄລຍະທາງນີ້ປະມານ 3 ກິໂລແມັດຊື່ໆເນາະ ແຕ່ໃຊ້ເວລານີ້ເຄິ່ງຊົ່ວໂມງພຸ້ນແຫຼະ ໃນການເດີນທາງ ສະເພາະທາງເສັ້ນນີ້. ສອງຟາກກໍຄືເປັນທົ່ງນາເນາະ ຕອນນີ້ເພິ່ນກະເລີ່ມຕົກເຂົ້າກ້າແລ້ວລະ. ອັນນີ້ເປັນເຂົ້າກ້າ ອີກຈັກໜ້ອຍກໍໜ້າຈະໄດ້ປູກໄດ້ດຳເນາະ ໜ້າຈະເປັນກາງເດືອນ 7 ທ້າຍເດືອນ 7. ເຂົ້າກ້າທາງນີ້ງາມແລ້ວນະ. ເອີ ມາຮອດແລ້ວເນາະ ສຳລັບໝູ່ບ້ານທີສອງທີ່ເຮົາມາ ກໍຈະເຫັນຕຸກຢູ່ນີ້ສອງຕຸກດ້ວຍກັນ. ເອົາ ຍົກແບບນັ້ນເນາະ ມັນບໍ່ຂາດ. ຢູ່ນີ້ມີສອງຕຸກເນາະ. ແລ້ວກໍຢູ່ເຮືອນເທິງຫັ້ນມີສີ່ຕຸກ. ດຽວອ້າຍຂັບລົດນີ້ ໄດ້ມາແລ້ວນີ້ສອງຕຸກ. ກະ ໂອ້ ຍັງຫຼາຍ. ເນາະ ນີ້ຢູ່ນີ້ ໂອ້ ຫ້າຕຸກ ສອງ ສີ່ ຫ້າ. ພຸ້ນນະ ໃຫ້ນ້ອງໆເພິ່ນແບກລົງໄປ ໃຫ້ນ້ອງໆແບກລົງໄປເນາະ. ຄົບ ຍັງເທື່ອ ຍັງບໍ່ຄົບເທື່ອເນາະ. ຫ້າຕຸກຕິ. ໂອເຄ 50,000 ກີບ. ກະນີ້ ຫຼັງຈາກທີ່ຂົນນ້ຳລົງໄປກະເອົາຕຸກເປົ່າຂຶ້ນລົດແບບນີ້ພ້ອມ ເມືອເທິງເນາະ. ເດີນຕໍ່ໄປ ບ່າວລີກະຄອຍຂັບລົດໄປແບບນີ້ແຫຼະ. ໂອ້ ເຮືອນນີ້ມີຫຼາຍ. ດຽວຈະພາພໍ່ແມ່ພີ່ນ້ອງລົງໄປເບິ່ງນຳກັນເນາະ. ຢູ່ເຮືອນ ບໍ່ມີຜູ້ຢູ່ເຮືອນເດີ. ໄປ ອົາຕຸກອອກແມ່. ຕຸກບໍ່ໄດ້ເອົາອອກ ນ້ຳໝົດແລ້ວ. ກັບເມືອແມ່ ມື້ນີ້ບໍ່ມີນ້ຳກິນໃດ໋. ຈັ່ງວ່ານັ້ນແຫຼະ. ກັບເມືອເອົາຕຸກອອກປ້າຫັ້ນກໍໄດ້ ເຮົາເມືອເຮົາໝາຍໄວ້ກໍໄດ້. ເຈົ້າຈະໄປບໍລິສັດຈີນພຸ້ນຕິ? ບໍ່ ບໍ່ໄດ້ໄປໄດ໋ມື້ນີ້ນະ. ບໍ່ໄດ້ໄປ. ແມ່ນແຫຼະ ສະເພາະບ້ານເຮົາຊື່ໆ. ແມ່ ກັບເມືອໜ້ອຍໜຶ່ງເອ. ຢູ່ນີ້ມີສອງ ສີ່ ຫົກ ຫົກຕຸກ. ພໍດີໝົດທັງເທິງ. ຍັງ 60 ຕຸກເນາະ ໝົດໄປ. ໂອ້ໂຫ ໂທ້ ສອງ ສີ່ ຫົກ 60 ພັນພຸ້ນ. ອັນນີ້ເປັນໃບ 1000 ກີບ ໃບ 2000 ລ້ວນໆເນາະ. ໂອເຄ ດຽວເຮົາຂໍຕົວສົ່ງນ້ຳກ່ອນເນາະ. ຫຼັງຈາກໝົດ ເຮົາຈະອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍ ກະບ່ອນນີ້ອັນເຮືອນໄກໜ້ອຍໜຶ່ງເນາະ ເຮົາກະພຸ້ນແຫຼະເນາະ ສາມຄົນເຮົາໄດ້ແບກພຸ້ນເນາະ ເພາະວ່າມັນໄກຫັ້ນນະ ຕ້ອງໄດ້ຊ່ວຍກັນ. ທີມງານເຮົາ ພໍດີເພິ່ນຍົກມືໃສ່ວ່າສາມຕຸກວ່າຊັ້ນ ກໍເລີຍແບກນ້ຳລົງດອຍແນ່ ສາມຕຸກແທ້. ໄລຍະລຳບາກໜ້ອຍໜຶ່ງ ລຳບາກບ່ອນແບກ ແບກລົງເລີຍ. ແຜ່ນສີດຳສອງຕຸກ. ເອົາ ໂອເຄ ຄົບ 50 ພັນ ທອນຢູ່ 30 ພັນ. ຊາວ. ທົດລອງຈຳເບິ່ງ. ຂອບໃຈ. ນີ້ ໄດ້ຕຸກກັບຄືນເນາະ. ປາໂທ້ ສະເພາະຍ່າງຂຶ້ນລະລາກໍເມື່ອຍໄດ໋ບ່ອນນີ້ ດອຍ. ນີ້ ຕອນຝົນມານີ້ ອູ້ ບ່ອນນີ້ຄວາມມື່ນເນາະ ເຫຼືອມເນາະ. ເຮົາມັກມາສົ່ງແຕ່ລະເທື່ອນະ ເວລາຝົນຕົກນີ້ ແບກນ້ຳລົງນີ້ ປາໂທ້ ມື່ນໆ ຢ້ານລົ້ມພໍປານນັ້ນ. ລຳໄຍ. ໂອເຄ ເຮົາໄປສົ່ງຕໍ່. ໂອເຄ ສາມຕຸກສຸດທ້າຍ ພໍ່ແມ່ພີ່ນ້ອງນີ້ ກໍຄືມາໝົດຢູ່ບ່ອນນີ້ເນາະ. ຕອນນີ້ນ້ຳຂອງເຮົາໝົດເປັນທີ່ຮຽບຮ້ອຍເນາະ ພໍ່ແມ່ພີ່ນ້ອງນີ້ ກໍຄືໝົດ ໝົດແລ້ວເນາະ ນ້ຳເຮົາເນາະ. ໝົດບໍ່ຈ້າ ນ້ຳ ໝົດເນາະ. ທັງໝົດທັງມວນໝົດໄປ 101 ຕຸກ. ຈັດແຈງຕຸກ ເພື່ອທີ່ຈະເດີນທາງກັບບ້ານເນາະ ໄປເອົານ້ຳໃໝ່. ຍັງບໍ່ໃຫ້ຕິ? ມື້ດຽວເຮົາໄປຕິດຕາຕະລາງໃຫ້ເພິ່ນກ່ອນ ເພິ່ນຍັງບໍ່ຈ່າຍເທື່ອ. ໂອເຄ ສຳເລັດ. ຖືກ້ອງໃຫ້ອ້າຍເດ້. ດຽວທອນເງິນກ່ອນ ສາມຕຸກເນາະ. ແຕ່ແມ່ນສາມຕຸກ ທອນຢູ່ຫ້າ ຫົກ ເຈັດ. ໂອເຄ ສຳເລັດ ພໍ່ແມ່ພີ່ນ້ອງ ສຳເລັດເປັນທີ່ຮຽບຮ້ອຍເນາະ. ກໍຄືການສົ່ງນ້ຳໃນມື້ນີ້ ເຮົາອອກມາຕັ້ງແຕ່ ເບິ່ງໂທລະສັບກ່ອນເດີ. ເຮົາ ອອກມາຕັ້ງແຕ່ 6 ໂມງ 50 ປະມານນັ້ນແຫຼະ ຖ້າວ່າຈື່ບໍ່ຜິດເນາະ 6 ໂມງເຊົ້ານະ. ຕອນນີ້ກະ 10 ໂມງ 17 ເນາະ 6 7 8 9 10 ປະມານ 3 ຊົ່ວໂມງເນາະ ເຮົາສົ່ງນ້ຳໝົດໄປ 100 ກັບໜຶ່ງຕຸກ ພໍ່ແມ່ພີ່ນ້ອງ. ກໍຄືຖ້າຫາກວ່າເຮົາເຮັດເປັນສອງຊັ້ນນະ ເຮົາຈະເອົາມາຢູ່ 120 ເນາະ ແຕ່ວ່າໂຕນີ້ຂາດໄປ 19 ຕຸກເນາະ ພໍ່ແມ່ພີ່ນ້ອງ. ກໍຄືບາງບ່ອນກໍຕິດໜີ້ ບາງບ່ອນກໍໄດ້ເງິນສົດເນາະ ກໍໄດ້ເງິນປະມານນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ກາຍໄປນີ້ 1,150,000. ເພາະວ່າເປັນຫຍັງຈຶ່ງກາຍ ເພາະບາງບ່ອນເຂົາຕິດໜີ້ເນາະ ແລ້ວມາເຫັນໃນເທື່ອນີ້ເຂົາກໍຈ່າຍຄືນຫັ້ນນະ ມັນຈະເປັນປະມານນັ້ນເນາະ. ບາງມື້ເຮົາສົ່ງເຮົາກໍບໍ່ຄົບຕາມຈຳນວນຕຸກ ເພາະວ່າເຂົາເຈົ້າຕິດໜີ້ຫຼາຍເນາະ ບາງມື້ກໍເປັນແບບນີ້ແຫຼະເນາະ. ກະຈະປະມານນີ້ ພໍ່ແມ່ພີ່ນ້ອງ ສຳເລັດເປັນທີ່ຮຽບຮ້ອຍ. ສຳລັບຄລິບນີ້ກະອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ກະຄືເງິນສ່ວນນີ້ນະ ກະບໍ່ແມ່ນຂອງເຮົາຄົນດຽວ ພໍ່ແມ່ພີ່ນ້ອງ ກະຄືຈະມີລາຍຈ່າຍມັນຫຼາຍເນາະ ບໍ່ວ່າຈະເປັນນ້ຳມັນ ຄ່າກຳມະກອນ ອີ່ຫຍັງຕ່າງໆ ຄ່າລຸຍຮຽນຂອງໂຮງງານເນາະ. ກະໂອເຄ ສຳລັບຄລິບນີ້ບ່າວລີເອົາມາຝາກມາຕ້ອນໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ ເຫຼືອມສະບາຍດີເພິ່ນກ່ອນ. ສະບາຍດີ.